ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ເຮົາຊິພາມາເລາະເປັນບ້ານນ້ຳພຸເນາະທຸກຄົນເນາະ, ບ້ານນ້ຳພຸ ເມືອງໄຊພູທອງ ແຂວງສະຫວັນນະເຂດ. ທີ່ຈິງຫັ້ນກະເຄີຍເອົາລົງແລ້ວແຫຼະເນາະ, ແຕ່ວ່າມີຫຼາຍໆຄົນຂໍເຂົ້າມາວ່າຢາກເຫັນລະອຽດເນາະ, ກະຄືຢາກໃຫ້ຂ້ອຍໄປຕາມຊອຍຕ່າງໆ ຢາກແບບວ່າໃຫ້ຂ້ອຍຖ່າຍໃຫ້ເບິ່ງເບິດເນາະ. ກະໂອເຄ ໄດ້ເລີຍທຸກຄົນເນາະ. ມາ ຂ້ອຍຊິພາມາເລາະເລີຍທຸກຄົນເນາະ. ບ້ານນ້ຳພຸນີ້ກະເປັນບ້ານໜຶ່ງທີ່ວ່າຕິດກັບບ້ານ ສົ້ນທາງນັ້ນຈະຕິດກັບບ້ານດົງໂພສີເນາະທຸກຄົນເນາະ, ສ່ວນສົ້ນທາງນີ້ເນາະ ຈະຕິດກັບບ້ານດົງຫົວຄຳເນາະທຸກຄົນເນາະ. ເຊິ່ງບ້ານນ້ຳພຸນີ້ກະເປັນບ້ານໃຫຍ່ພໍສົມຄວນໄດ໋ເນາະ, ເປັນບ້ານໃຫຍ່ພໍສົມຄວນ ແລະກະເປັນບ້ານທີ່ວ່າພັດທະນາ. ປະຊາຊົນເຂດນີ້ສ່ວນຫຼາຍເນາະທຸກຄົນເນາະ, ສ່ວນຫຼາຍຈະເຮັດກະເສດເນາະ, ຈະເຮັດກະສິກຳເປັນຫຼັກ ກະຄືການປູກເຂົ້າເນາະ, ກະຄືການປູກເຂົ້າ ປູກມັນຕົ້ນ ປູກຢາງພາລາເນາະທຸກຄົນເນາະ. ຕາມທີ່ເຮົາສັງເກດເບິ່ງນີ້ກະຄືແບບວ່າຢາກຄູ່ເຮືອນເລີຍເນາະທຸກຄົນເນາະ ທີ່ວ່າເຮັດກະເສດ. ແລ້ວກະມີສ່ວນໜຶ່ງທີ່ວ່າໄປທຳງານຕ່າງປະເທດເນາະທຸກຄົນເນາະ, ຢ່າງເຊັ່ນປະເທດໄທ ແລະກະເກົາຫຼີເນາະທຸກຄົນເນາະ. ບ້ານຂອງເພິ່ນນີ້ ເສັ້ນທາງຫຼັກ ເສັ້ນທາງຫຼວງ ຫຼືວ່າເສັ້ນທາງໃຫຍ່ນີ້ ຈະເປັນທາງດຳຜ່າບ້ານແບບນີ້ເລີຍເນາະ. ການສັນຈອນກະຄືສະດວກສະບາຍແຮງເນາະທຸກຄົນເນາະ, ການສັນຈອນສະດວກສະບາຍ. ແລ້ວຕາມຕອກຊອກຊອຍຕ່າງໆເນາະ, ຕາມເສັ້ນທາງນ້ອຍຕ່າງໆ ກະຄືມີການເທຄອນກຣີດ ຫຼືວ່າເຮັດເປັນທາງຄອນກຣີດລຽບຮ້ອຍແລ້ວເນາະທຸກຄົນເນາະ, ລຽບຮ້ອຍແລ້ວເນາະ. ອັນທີ່ເຮົາແພນກ້ອງໄປນີ້ຈະເປັນຕະຫຼາດເດີທຸກຄົນເນາະ, ບ້ານຂອງເພິ່ນຫັ້ນກະຈະມີຕະຫຼາດນັດເນາະ, ມີຕະຫຼາດນັດ. ເສັ້ນທາງທີ່ເຮົາກຳລັງຈະພາເຂົ້ານີ້ເນາະທຸກຄົນ ເປັນເສັ້ນທາງເລາະຂ້າງວັດ, ກະຄືເພິ່ນມີການປູທາງຄອນກຣີດອີ່ຫຍັງລຽບຮ້ອຍແລ້ວເນາະ. ມັນບົ່ງບອກເຖິງຄວາມສາມັກຄີຂອງປະຊາຊົນໃນບ້ານນັ້ນໆເນາະທຸກຄົນເນາະ, ເພາະວ່າເສັ້ນທາງຕາມຕອກຊອກຊອຍຕ່າງໆ ຫຼືວ່າເປັນເສັ້ນທາງນ້ອຍທີ່ບໍ່ໝາຍເຖິງທາງຫຼວງຫັ້ນນະທຸກຄົນ, ກະຄືຈະເປັນທຶນຂອງປະຊາຊົນເກັບກັນເອງເນາະທຸກຄົນເນາະ. ສ່ວນວ່າທາງດຳ ຫຼືວ່າທາງໃຫຍ່ຫັ້ນ ຈະເປັນທຶນຂອງລັດຖະບານເນາະທຸກຄົນເນາະ, ຈະເປັນທຶນສ່ວນກາງ, ແຕ່ວ່າຕາມຕອກຊອກຊອຍຕ່າງໆ ຈະເປັນທຶນ ຫຼືວ່າເປັນເງິນຂອງປະຊາຊົນທີ່ວ່າເກັບກັນເນາະ ເພື່ອການສັນຈອນທີ່ສະດວກສະບາຍເນາະທຸກຄົນເນາະ. ເຮົາຈະພາມາເບິ່ງບ້ານເຮືອນຂອງປະຊາຊົນເດີ. ບ້ານເຮືອນຂອງປະຊາຊົນນີ້ມີແຕ່ຫຼັງໃຫຍ່ໆໄດ໋ທຸກຄົນ, ບ້ານນ້ຳພຸນີ້ເນາະ ມີແຕ່ຫຼັງໃຫຍ່ໆ. ຖາມວ່າຫຼັງຊົງໂບລານຍັງມີບໍ່? ກະຍັງມີພໍໃຫ້ເຫັນຢູ່ທຸກຄົນ, ເພິ່ນກະຍັງອະນຸລັກຮັກສາໄວ້ເພື່ອໃຫ້ລຸ້ນລູກລຸ້ນຫຼານໄດ້ສຶກສາເນາະ ຫຼືວ່າໄດ້ເບິ່ງຄວາມເປັນໄປເປັນມາເນາະ ວ່າເມື່ອກ່ອນເຮືອນຊານເມື່ອກ່ອນເປັນແບບໃດ ປັດຈຸບັນເປັນແບບໃດເນາະທຸກຄົນເນາະ. ເຮົາຊິເຮັດ ເຮົາຊິພັດທະນາອີ່ຫຍັງໄດ້ ເຮົາຕ້ອງບໍ່ລືມຮາກເຫງົ້າຂອງຕົວເອງເນາະ ວ່າເຮົາມາແຕ່ໃສ ເຮົາເປັນແນວໃດເນາະ. ສະນັ້ນເພິ່ນຈຶ່ງອະນຸລັກຮັກສາຮີດຄອງປະເພນີເນາະ, ເພິ່ນຈຶ່ງອະນຸລັກຮັກສາຮີດຄອງປະເພນີເອົາໄວ້ໃຫ້ລຸ້ນລູກລຸ້ນຫຼານໄດ້ເບິ່ງໄດ້ສຶກສາເນາະທຸກຄົນເນາະ. ບ້ານນ້ຳພຸນີ້ຂ້ອຍກະມາດຸຢູ່ດອກທຸກຄົນ, ແຕ່ວ່າຂ້ອຍຫັ້ນຈະມີແຕ່ທາງຜ່ານຊື່ໆເນາະ, ບໍ່ໄດ້ວ່າຊິເຂົ້າມາເລາະເລິກປານນີ້. ອັນນີ້ເປັນໂອກາດແລກ ຫຼືວ່າເປັນຄັ້ງແລກທີ່ຖືໂອກາດມາຖ່າຍໃຫ້ຫຼາຍໆຄົນເບິ່ງເນາະທຸກຄົນເນາະ. ຂ້ອຍໄປບ້ານໃດບ້ານໃດຫັ້ນ ຖ້າມີໃຜເຫັນເນາະ ຂີ່ລົດຈັກແລ້ວກະຖືໂທລະສັບຖ່າຍຄລິບ ແມ່ນສາວບຸນໂລດແຫຼະເນາະທຸກຄົນເນາະ, ກະສາມາດທັກທາຍກັນໄດ້ເດີທຸກຄົນ ຫຼືວ່າຮ້ອງໄປກິນນ້ຳກິນໃນກະໄດ້ເດີເນາະ. ຂ້ອຍກະພະຍາຍາມໄປໃຫ້ໄດ້ເບິດທຸກບ້ານນັ້ນແຫຼະເນາະ ຕາມທີ່ຫຼາຍໆຄົນຂໍກັນເຂົ້າມາເນາະທຸກຄົນເນາະ. ການຄິດຮອດບ້ານ ຫຼືວ່າເຮົາໄປທຳງານຢູ່ຕ່າງປະເທດເນາະທຸກຄົນ ແລະ ຄິດຮອດບ້ານຮອດຊ່ອງນີ້ເປັນອີ່ຫຍັງທີ່ວ່າປົກກະຕິໄດ໋. ຂະໜາດສາວບຸນເອງນີ້ເນາະ ຕອນທີ່ບຸນຮຽນຫັ້ນນະ ບຸນຂຶ້ນໄປຢູ່ສະຫວັນແມ່ນບໍ່ທຸກຄົນ? ບາງທິດກະໄດ້ລົງມາ ບາງທິດກະບໍ່ໄດ້ລົງມາ, ປານນັ້ນຍັງຄິດຮອດບ້ານເສີຍໄດ໋ທຸກຄົນເນາະ. ກະເຊີນພວກທີ່ວ່າໄປທຳງານຢູ່ຕ່າງປະເທດ 10 ປີ ບາງຄົນຍັງບໍ່ໄດ້ກັບບ້ານ, ບາງຄົນ 5-6 ປີກະບໍ່ໄດ້ກັບບ້ານເນາະ. ເຮົາເຫັນເຮົາກະຫາຍຄິດເຖິງແຫຼະເນາະທຸກຄົນ. ເສັ້ນທາງນີ້ເຫັນບໍ່ທຸກຄົນ ເພິ່ນກຳລັງກໍ່ສ້າງເລີຍເນາະ ເສັ້ນທາງນີ້ເນາະ. ເຮົາຈະສັງເກດເຫັນວ່າກະຍັງມີເຮືອນແບບຊົງໂບລານ ແລະກະເຮືອນແບບຊົງທັນສະໄໝ ແລະກະກຶ່ງໂບລານ ທີ່ວ່າເພິ່ນຍັງອະນຸລັກຮັກສາໄວ້ໃຫ້ລຸ້ນລູກລຸ້ນຫຼານໄດ້ຮຽນຮູ້ເນາະທຸກຄົນເນາະ. ຂ້ອຍກະຈະພະຍາຍາມຖ່າຍໃຫ້ເຫັນເບິດທຸກຊອກທຸກມຸມຫັ້ນແຫຼະເນາະທຸກຄົນເນາະ. ເຮົາເຂົ້າມາທາງນີ້ເພິ່ນກຳລັງເຮັດທາງຢູ່ໃດ໋ທຸກຄົນເນາະ. ຕອນທີ່ຂ້ອຍໄປແມ່ນປະຊາຊົນກຳລັງເຮັດທາງກັນຢູ່ ກໍໜ້າຈະເປັນຄືບ້ານສາວບຸນຫັ້ນແຫຼະທຸກຄົນ. ເພິ່ນແບບວ່າເອົາແບບວ່າເປັນຈຸເປັນໜ່ວຍເນາະ ກໍຄືມື້ລະສອງຈຸ ມື້ລະສອງໜ່ວຍເນາະ. ເຫັນບໍ່ທຸກຄົນ ເພິ່ນກຳລັງແບບວ່າ ຂ້ອຍກໍບໍ່ກ້າເຂົ້າໄປໃກ້ເນາະ ກໍເກງໃຈເຂົາເຈົ້າຈັກໜ່ອຍ. ບາງຄົນກໍຢາກເຂົ້າກ້ອງ ບາງຄົນກໍບໍ່ຢາກເຂົ້າກ້ອງເນາະທຸກຄົນເນາະ. ທີ່ເຮົາເຫັນຢູ່ໄກໆນະແມ່ນເພິ່ນກຳລັງເຮັດທາງຢູ່ເນາະທຸກຄົນເນາະ ເພິ່ນກຳລັງເຮັດທາງ. ມາບາດນີ້ຂ້ອຍຊິພາເລາະຂຶ້ນມາໂຊນທາງນີ້ບາດນີ້ເນາະທຸກຄົນເນາະ. ເຮົາສັງເກດເຫັນວ່າເຮືອນປະຊາຊົນຈະເປັນຫ່າງໆກັນເດີທຸກຄົນເນາະ. ບາງບ້ານນະເຮືອນປະຊາຊົນຈະຖີ່ກັນເນາະ ແຕ່ບາງບ້ານເຮືອນປະຊາຊົນຈະຢູ່ແບບຫ່າງໆກັນ ເປັນລັອກໃຜລັອກມັນເນາະ ຕາມທີ່ຂ້ອຍເລາະເບິ່ງ. ຂ້ອຍຍັງຈະພະຍາຍາມອອກໄປທາງນອກໆເດີທຸກຄົນ ທາງຕ່າງເມືອງເນາະ. ຖາມວ່າຊິໄປຕ່າງແຂວງບໍ່ ກໍຍັງເດີທຸກຄົນ ເພາະວ່າແຕ່ຂະໜາດຕ່າງເມືອງນີ້ຂ້ອຍກໍຍັງບໍ່ມີເວລາເລີຍເນາະ. ຊ່ວງນີ້ສາວບຸນກໍວຽກຫຼາຍແດ່ເນາະທຸກຄົນ ບາງມື້ກໍໄດ້ພາເລາະ ບາງມື້ກໍບໍ່ໄດ້ພາເລາະເນາະ. ແລະກະການໄປຄົນດຽວຫັ້ນນະທຸກຄົນ ຖ້າເຮົາໄປໄກຫຼາຍ ໄປຄົນດຽວມັນກະຄຶດຢ້ານເນາະ. ແຕ່ວ່າຖ້າໄປນຳແຖວນີ້ຫັ້ນ ຂ້ອຍກໍບໍ່ຄຶດຢ້ານ ເພາະວ່າຂ້ອຍເຄີຍໄປເນາະທຸກຄົນເນາະ. ບາງບ້ານນະ ເຮົາຕ້ອງຂີ່ລົດໄປ ແລ້ວມັນເປັນປ່າ ເພື່ອຊິຮອດບ້ານຄົນນະ ແບບນັ້ນຂ້ອຍກໍຄິດຢ້ານເນາະ ເພາະວ່າສ່ວນຫຼາຍຂ້ອຍຈະໄປຄົນດຽວເນາະທຸກຄົນເນາະ. ເພື່ອອາໄສລຸ້ນນ້ອງເພິ່ນກະ ນ້ອງ ຫຼືວ່ານ້ອງຂ້ອຍເພິ່ນກະຄາໂຮງຮຽນເນາະທຸກຄົນ. ຖ້າເປັນມື້ແບບວ່າວັນເສົາວັນທິດນີ້ ກໍສາມາດໄປໄດ້ຢູ່ເນາະທຸກຄົນເນາະ. ກໍຢ່າລືມເຂົ້າມາສົ່ງກຳລັງໃຈໃຫ້ກັນເດີທຸກຄົນ ແລະກໍສາມາດເມັ້ນກັນເຂົ້າມາໄດ້ເນາະວ່າ ສາວບຸນໄປບ້ານນັ້ນແດ່ ໄປບ້ານນີ້ແດ່ເນາະ. ຖ້າວ່າຂ້ອຍມີເວລາວ່າງ ຂ້ອຍກໍຈະພາໄປເລາະເນາະທຸກຄົນເນາະ. ເຫັນບໍ່ທຸກຄົນ ເພິ່ນຈະເຮັດຮົ້ວເປັນໂຊນຂອງໃຜຂອງມັນເນາະທຸກຄົນເນາະ. ຫຼັງຈາກນັ້ນຂ້ອຍຊິພາເຂົ້າໄປເບິ່ງວັດເດີທຸກຄົນເນາະ. ຫຼັງຈາກນັ້ນຂ້ອຍຊິພາເຂົ້າໄປເບິ່ງວັດ. ອັນນີ້ເປັນວັດບ້ານນ້ຳພຸເນາະທຸກຄົນເນາະ ເມືອງໄຊພູທອງ ແຂວງສະຫວັນນະເຂດ. ເພິ່ນກໍຈະປູກຕົ້ນໄມ້ທາງໜ້າ ເຫັນບໍ່ທຸກຄົນ ຈະເປັນຕົ້ນດອກຈຳປາ ກໍຄືເປັນດອກໄມ້ປະຈຳຊາດຂອງລາວເຮົາເນາະທຸກຄົນເນາະ. ວັດເພິ່ນນະກະມີ ຕາມທີ່ເຫັນນະ ໜ້າຈະມີຢູ່ວັດດຽວເນາະທຸກຄົນເນາະ. ບ້ານນ້ຳພຸກໍມີຢູ່ວັດດຽວ ກໍຄືວັດຢູ່ໃນກາງບ້ານເລີຍເນາະທຸກຄົນເນາະ. ຂ້ອຍຈະບໍ່ໄດ້ເຂົ້າໄປເລິກເດີທຸກຄົນ ດຽວເພິ່ນຈະສົງໄສວ່າ ເອົ້າ ເຂົ້າມາເຮັດຫຍັງຫັ້ນນະ. ຂ້ອຍຈະຖ່າຍເປັນມຸມນອກໆໃຫ້ເບິ່ງເນາະທຸກຄົນເນາະ. ຂ້ອຍຈະຖ່າຍເປັນມຸມນອກໆໃຫ້ເບິ່ງ ຈະບໍ່ໄດ້ເຂົ້າໄປຂ້າງໃນເນາະທຸກຄົນເນາະ. ທາງວັດເພິ່ນນີ້ກໍຈະຮົ່ມລື່ນໄປດ້ວຍຕົ້ນໄມ້ເນາະທຸກຄົນເນາະ ຈະເປັນຕົ້ນໂພ ຈະເປັນຕົ້ນມ່ວງທີ່ວ່າມັນໃຫ້ໝາກເນາະທຸກຄົນເນາະ ເພິ່ນກໍປູກໄວ້ເນາະ. ແລະກະມີຕົ້ນຕານສອງຕົ້ນນີ້ ເຫັນບໍ່ທຸກຄົນ ເປັນເອກະລັກເລີຍໃດ໋ ເປັນເອກະລັກຂອງວັດເພິ່ນເລີຍເນາະ ທີ່ວ່າມີຕົ້ນຕານສອງຕົ້ນເນາະທຸກຄົນເນາະ. ຊິໄດ້ເຂົ້າມາຖ່າຍໃຫ້ເບິ່ງແຕ່ສ່ຳນີ້ເດີທຸກຄົນ ຈະບໍ່ໄດ້ເຂົ້າໄປເລິກໆເນາະ. ຂ້ອຍກໍເກງໃຈເນາະວ່າຈັກໜ່ອຍ ເພາະວ່າ ເອົ້າ ໄປຫຍັງ ມາຖ່າຍເຮັດຫຍັງຫັ້ນນະ ຂ້ອຍກໍບໍ່ຊ່າງຊິຕອບຄຳຖາມນັ້ນເນາະທຸກຄົນເນາະ. ບາງຄົນກໍຢາກເຂົ້າກ້ອງ ບາງຄົນກໍບໍ່ຢາກເຂົ້າກ້ອງ ບາງຄົນກໍຢາກໃຫ້ຖ່າຍ ບາງຄົນກໍບໍ່ຢາກໃຫ້ຖ່າຍເນາະ. ຄົນເຮົາມັນມີຄວາມຄິດທີ່ແບບວ່າມັນບໍ່ຄືກັນຫັ້ນນະທຸກຄົນເນາະ ເວົ້າງ່າຍໆເນາະ. ອັນນີ້ເປັນລົດຄູ່ໃຈທີ່ວ່າສາວບຸນຂີ່ໄປນັ້ນໄປນີ້ ໄປຖ່າຍນັ້ນຖ່າຍນີ້ເດີທຸກຄົນ. ສັງເກດງ່າຍໆ ຈະມີລົດສີຊົມພູກັບມີລົດສີຟ້າເນາະ ຈະມີລົດສີຊົມພູກັບມີລົດສີຟ້າ. ຖ້າໃຜເຫັນຫັ້ນນະ ກໍສາມາດທັກທາຍສາວບຸນໄດ້ເນາະ ວ່າ ໂອ້ ສາວບຸນ ຫຼືວ່າແນວໃດ ຫຼືວ່າຊິຮ້ອງກິນນ້ຳ ຫຼືວ່າຊິຮ້ອງພັກເຊົາອີ່ຫຍັງ ກໍສາມາດທັກທາຍກັນໄດ້ເນາະ. ຂ້າງໆນີ້ຈະເປັນຕະຫຼາດນັດບ້ານເພິ່ນເດີທຸກຄົນ. ໃນຕະຫຼາດນັ້ນຫັ້ນກໍຈະມີຫ້ອງການບ້ານຢູ່ໃນຫັ້ນເນາະທຸກຄົນເນາະ. ເສັ້ນທາງນີ້ກໍຈະເປັນທາງຄອນກຣີດຄືກັນເນາະທຸກຄົນ ເພາະວ່າເພິ່ນເຮັດເກືອບຊິແລ້ວແຫຼະທຸກຄົນເນາະ. ທາງຊອຍ ຕາມທີ່ຂ້ອຍເລາະເບິ່ງນະ ຊອຍບ້ານເພິ່ນນະ ຍັງລະຊອຍສອງຊອຍທີ່ວ່າຍັງບໍ່ທັນໄດ້ເຮັດເນາະ. ໃກ້ຫັ້ນກໍຄືສຳເລັດລຽບຮ້ອຍແລ້ວເນາະທຸກຄົນເນາະ. ເຮົາຊິພາເລາະເຂົ້າມາໂຊນທາງນີ້ເລີຍທຸກຄົນ. ສັງເກດເຫັນວ່າບ້ານເພິ່ນຫາກະໃຫຍ່ພໍສົມຄວນເນາະ. ໃຊ້ເວລາຢູ່ປະມານ 10 ກວ່ານາທີ ແຕ່ວ່າຂ້ອຍຊິພະຍາຍາມຕັດໃຫ້ມັນເຫຼືອຢູ່ 10 ນາທີເດີທຸກຄົນເນາະ. ຊິພະຍາຍາມຕັດໃຫ້ມັນເຫຼືອຢູ່ 10 ນາທີ ເພື່ອວ່າການຊົມຄລິບຈະບໍ່ຍາວເກີນໄປເນາະ. ນີ້ທຸກຄົນ ເຮົາກໍຊິພາເລາະລົງມາໂຊນທາງນີ້ເລີຍເນາະ. ຂ້ອຍລົງມາໂຊນທາງນີ້ແຫຼະ ມີເຮືອນເປັນຊົງເຮືອນໂບລານເນາະທຸກຄົນ. ເຫັນບໍ່ທີ່ຂ້ອຍແພນກ້ອງເຂົ້າໄປເນາະ ມີເຮືອນເປັນເຮືອນຊົງໂບລານຍັງຮັກສາໄວ້ທາງນີ້ປະມານສອງສາມຫຼັງເນາະທຸກຄົນເນາະ ທີ່ວ່າຂ້ອຍສັງເກດເຫັນເນາະ. ສັງເກດເຫັນລົງມາທາງນີ້ ຈະເປັນເຮືອນທີ່ວ່າ ນີ້ທຸກຄົນເຫັນບໍ່ ເຮືອນຫຼັງນີ້ເພິ່ນກຳລັງກິນອີ່ຫຍັງຢູ່ ຂ້ອຍກໍບໍ່ຮູ້ ເປັນຄ້າຍໆກັບລວມຍາດຫັ້ນນະທຸກຄົນເນາະ. ກໍຄືມີຍາດຕິພີ່ນ້ອງມາກິນເຂົ້າຮ່ວມກັນ ເພິ່ນຮ້ອງໃສ່ຂ້ອຍນຳໃດເນາະ ເພິ່ນຮ້ອງໃສ່ຂ້ອຍ ຂ້ອຍບໍ່ຮູ້ວ່າເພິ່ນຮູ້ຈັກຂ້ອຍບໍ່ ຫຼືວ່າເຫັນຂ້ອຍຈັບໂທລະສັບແລ້ວຮ້ອງໃສ່ເນາະທຸກຄົນເນາະ. ຖ້າວ່າເຫັນຄລິບນີ້ກໍມາຕອບໃຫ້ສາວບຸນແດ່ເດີວ່າ ສາວບຸນກໍບໍ່ກ້າຈອດລົດເນາະ ເພາະວ່າສາວບຸນໄປຄົນດຽວຫັ້ນນະທຸກຄົນ. ຖ້າວ່າສາວບຸນໄປສອງຄົນ ສາວບຸນກໍຊິຈອດລົດຢູ່. ເພິ່ນກໍຮ້ອງສອງເທື່ອໄດ໋ທຸກຄົນ ຕອນຂ້ອຍຂີ່ລົດລົງເພິ່ນກໍຮ້ອງໃສ່ ຕອນຂ້ອຍຂີ່ຂຶ້ນມາເພິ່ນກໍກວັກມື ກໍຄືຊິວ່າມາກິນເຂົ້າ ມາກິນເຂົ້າບໍ່ ຫຼືແນວໃດ ຂ້ອຍກໍບໍ່ໄດ້ຍິນຄັກຫັ້ນນະທຸກຄົນເນາະ. ເພິ່ນກຳລັງແບບພາກັນກິນເຂົ້າຢູ່ ຕາມທີ່ສັງເກດເບິ່ງເນາະທຸກຄົນ. ອັນນີ້ໜ້າຈະເປັນແບບວ່າເຮືອນພໍ່ເຮືອນແມ່ຫັ້ນນະ ແລ້ວກະມີລູກເຕົ້າເຫຼົ່າຫຼານ ແລ້ວມາຢ້ຽມພໍ່ຢ້ຽມແມ່ ແລ້ວພາກັນມາກິນເຂົ້າສາມັກຄີ ໜ້າຈະປະມານນັ້ນເນາະທຸກຄົນ. ເພິ່ນກໍຮ້ອງໃສ່ສາວບຸນຢູ່ໃດ໋ ແຕ່ຂ້ອຍບໍ່ຮູ້ວ່າເພິ່ນຮູ້ຈັກສາວບຸນບໍ່ ຫຼືວ່າເຫັນສາວບຸນຖືກ້ອງແລ້ວຮ້ອງໃສ່ເນາະທຸກຄົນເນາະ. ອັນນີ້ສາວບຸນກໍບໍ່ຮູ້ຄືກັນເນາະ. ຖ້າວ່າເຫັນຄລິບສາວບຸນກະເຂົ້າມາຕອບໃຫ້ແດ່ເດີທຸກຄົນເນາະ ເຂົ້າມາຕອບໃຫ້ແດ່ ຖ້າພວກທີ່ວ່າຮ້ອງໃສ່ສາວບຸນວ່າ ຮູ້ຈັກສາວບຸນເນາະ ກໍເລີຍຮ້ອງ ຫຼືວ່າບໍ່ຮູ້ ແຕ່ວ່າຮ້ອງທັກທາຍແບບນີ້ກໍໄດ້ເນາະທຸກຄົນເນາະ. ຍິນດີ ດ້ວຍຄວາມຍິນດີເນາະ ດ້ວຍຄວາມຍິນດີເນາະ. ເອົາ ຢ່າງນັ້ນຂ້ອຍຊິມາຊອຍທາງນີ້ ສ່ວນຊອຍທາງນີ້ນີ້ທຸກຄົນ ຍັງມີທໍ່ຊອຍດຽວນີ້ແຫຼະ ທີ່ວ່າຍັງບໍ່ທັນເປັນທາງຄອນກຣີດເນາະ ຄືເພິ່ນຍັງບໍ່ທັນໄດ້ເຮັດທາງຄອນກຣີດ ແຕ່ໃນອະນາຄົດ ຫຼືວ່າອີກສອງ ສາມ ສີ່ ຫ້າມື້ ເພິ່ນກໍໜ້າຈະມາເຮັດໂຊນທາງນີ້ເນາະທຸກຄົນເນາະ. ຕາມທີ່ຂ້ອຍຂີ່ລົດເບິ່ງກໍຄືແບບວ່າແລ້ວເບິດແລ້ວ ຍັງແຕ່ໂຊນທາງນີ້ເນາະທຸກຄົນເນາະ. ໂຊນທາງນີ້ຈະເປັນການແລ່ນອອກມາທາງພີ້ເດີທຸກຄົນເນາະ. ນີ້ ມື້ນີ້ຂ້ອຍຄືພະຍາຍາມແບບຖ່າຍໃຫ້ລະອຽດ ແຕ່ກະຊິມີສັ່ນໆແດ່ຈັກໜ່ອຍ ເພາະວ່າທັງຂັບລົດທັງຖືກ້ອງຫັ້ນນະທຸກຄົນ ມັນກະຈະເປັນສັ່ນໆແດ່ຈັກໜ່ອຍເນາະ ກ້ອງກະຈະສັ່ນໆແດ່ຈັກໜ່ອຍ ແຕ່ກະຢາກໃຫ້ທຸກຄົນພະຍາຍາມເບິ່ງໄປນຳກັນເນາະ ພະຍາຍາມສຶກສາໄປນຳກັນເນາະທຸກຄົນເນາະ. ຫຼັງຈາກນັ້ນຂ້ອຍຊິພາໂງ່ລົງມາໃນເປັນຫ້ອງການບ້ານເດີທຸກຄົນເນາະ. ເພິ່ນກະມີການທຳການເນາະ ກະຈະມີເສົາທຸງຢູ່ທາງໜ້າແບບນີ້ເນາະ. ອັນນີ້ເປັນຫ້ອງການບ້ານເນາະ. ຫຼັງຈາກນັ້ນກະຊິພາອອກມາທາງນີ້ ກະຄືບ້ານເພິ່ນນະກະລາມໄປນຳແບບວ່າທາງຫຼວງທາງໃຫຍ່ຫັ້ນນະເນາະທຸກຄົນເນາະ. ຂ້ອຍກະເລີຍຊິພາມາຖ່າຍທາງນີ້ ນີ້ທຸກຄົນ ທາງນີ້ກະເປັນບ້ານເຮືອນປະຊາຊົນ ແຕ່ແບບວ່າເປັນບ້ານເຮືອນທີ່ວ່າລາມອອກມາ ບໍ່ແມ່ນແບບວ່າແບບໜາໆຫັ້ນນະເນາະທຸກຄົນເນາະ. ທາງນີ້ຈະເປັນໂຊນທີ່ວ່າບ້ານເຮືອນປະຊາຊົນລາມອອກມາ ທາງນີ້ນະແມ່ນຕໍ່ກັບບ້ານດົງຫົວຄຳເລີຍເນາະທຸກຄົນ. ນີ້ເພິ່ນກຳລັງສ້າງທາງຄອນກຣີດຄືກັນເນາະ ໂຊນທາງນີ້ກະກຳລັງສ້າງເລີຍເນາະທຸກຄົນເນາະ. ບ້ານເຮືອນປະຊາຊົນກະໜ້າຈະປະມານນີ້ແຫຼະທຸກຄົນເນາະ. ບ້ານເຮືອນປະຊາຊົນກະປະມານນີ້ ມີທັງແບບຊົງສະໄໝໃໝ່ ແບບຊົງບູຮານປະປົນກັນໄປເນາະທຸກຄົນເນາະ. ທາງໜ້າອັນນີ້ຈະເປັນໂຮງຮຽນປະຖົມເດີທຸກຄົນ ແລ້ວກະມີໂຮງຮຽນມັດທະຍົມຕົ້ນເນາະ ຕິດກັນເລີຍເນາະ ແຕ່ວ່າຢູ່ໂຊນໃຜໂຊນມັນເນາະທຸກຄົນເນາະ. ສຸດທ້າຍນີ້ກະຂອບໃຈເບິດສູ່ຜູ້ສູ່ຄົນເນາະ ທີ່ວ່າຕິດຕາມຄລິບສາວບຸນມາເນາະທຸກຄົນເນາະ. ກະຂອບໃຈຫຼາຍໆເດີທຸກຄົນເນາະ ຢ່າລືມເມັ້ນກັນເຂົ້າມາເນາະທຸກຄົນເນາະ. ຂອບໃຈຫຼາຍໆ.